ກ່ອນອື່ນໝົດກໍຕ້ອງຂອບໃຈ FC ທຸກຄົນເດີ. ອັນນີ້ຈະເປັນເງິນບໍລິຈາກທີ່ເຈ້ນ້ອງເປີດ 30 ພັນ. ຂອບໃຈອັນນ່າ ທາງເອື້ອຍອ້າຍເພິ່ນກຳລັງຮັບຊົມເບິ່ງ. ຂອບໃຈຫຼາຍໆເດີທີ່ມາຊ່ວຍເຫຼືອພວກເຮົາທຸກຍາກ. ແມ່ນ ຂ້ອຍນະເຫັນຄົນອື່ນໄຫ້ບໍ່ໄດ້ ຂ້ອຍກໍຢາກໄຫ້. ຈັ່ງໃດລາວກໍຊິອອກມາຢ່າງປອດໄພ ສູ້ໆເດີ. ແລະເຄື່ອງອັນນ່າ ອັນນີ້ແມ່ນມອບໃຫ້ສອງຄົນເລີຍ. ມານ້ອງມາ ຂອບໃຈເດີ. ແມ່ນ. ຄົນຢູ່ໃສ ບໍ່ເປັນຫຍັງ ບໍ່ຕ້ອງໄຫ້ ບໍ່ຕ້ອງໄຫ້. ແລ້ວກະເຂົ້າແມ່ນອັນນ່າ ແບ່ງກັນຄົນລະ 10 ເປົາ ແລ້ວກະໂຕອັນນັ້ນເປັນເຂົ້າສານເດີ. ໂດຍ ຂອບໃຈຫຼາຍໆທີ່ມາຊ່ວຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂ້ອຍຢາກໃຫ້ເຈົ້າ. ບໍ່ເປັນຫຍັງນ້ອງນົງ. ເອົ້າ ສາທຸ ສາທຸ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຈ້ໜອມພີ່ນ້ອງ ຫຼືວ່າສາວນ້ອຍໃຈເກີນຮ້ອຍເນາະ ເພິ່ນເຮັດຕາມຄຳໝັ້ນສັນຍາເນາະ ເພິ່ນໄດ້ເອົາເງິນຈຳນວນ 288 ລ້ານກີບ ໄປມອບໃຫ້ແກ່ສອງຄອບຄົວເນາະ ທີ່ວ່າຜົວເພິ່ນ ຫຼືວ່າສາມີເພິ່ນຕິດຢູ່ໃນຖ້ຳໂດຍເປັນປິດສະໜາເລີຍ ອອກບໍ່ໄດ້ຕອນນີ້ ໄປຢຽວຢາຈິດໃຈ ຫຼືວ່າໄປຊ່ວຍເຫຼືອເນາະ ດ້ວຍຄວາມເມດຕາ ດ້ວຍຄວາມສົງສານກັນພີ່ນ້ອງເອີຍ. ບ່າວໄຊເຫັນແລ້ວ ໂອ້ຍ ຈັ່ງແມ່ນດີອົກດີໃຈນຳເພິ່ນພີ່ນ້ອງ. ເຈ້ໜອມເພິ່ນເຮັດໄດ້ອີ່ຫຼີ ຜູ້ໃດທີ່ວ່າຢາກບໍລິຈາກ ຜູ້ໃດທີ່ວ່າໄດ້ຮ່ວມບໍລິຈາກໄປນຳເພິ່ນເນາະພີ່ນ້ອງເນາະ ບ່າວໄຊເຊື່ອວ່າບໍ່ຜິດຫວັງແນ່ນອນເນາະ. ເງິນນັ້ນເຖິງມື ຮອດມືຜູ້ປະສົບໄພ ຫຼືວ່າຮອດມືທັງສອງຄອບຄົວນັ້ນແນ່ນອນ. ບ່າວໄຊດີໃຈແຮງພີ່ນ້ອງເອີຍ. ສາວໜອມເນາະ ຈຳນວນເງິນຢູ່ 288 ລ້ານກີບ ວ່າເປັນເງິນໄທເທົ່າໃດເນາະ ກໍລອງໄປບວກລົບເອົາເນາະ. ເພິ່ນວ່າເຣດເງິນກໍປະມານ 67 ປາຍ ຫຼື 68 ປະມານນີ້ແຫຼະພີ່ນ້ອງເອີຍ. ເພິ່ນວ່າເພິ່ນຊື້ເຄື່ອງເນາະພີ່ນ້ອງເນາະ ເພິ່ນຊື້ເຄື່ອງ ເພາະເງິນທັງໝົດທັງມວນຫັ້ນນະ ເງິນທັງໝົດທັງມວນທີ່ວ່າເຈ້ໜອມເພິ່ນມອບໃຫ້ທັງສອງຄົນຫັ້ນນະ ລວມເບິດກ້ຽງແມ່ນ 288 ລ້ານກີບ. ຊື້ເຄື່ອງນີ້ 17,819,000 ກີບ ແລ້ວກໍມັນຍັງເຫຼືອຢູ່ ມັນຍັງເຫຼືອຢູ່ ຊື້ເຄື່ອງກໍຄືເຄື່ອງໃຊ້ເຄື່ອງສອຍ ກ່ຽວກັບຄົວເຮືອນໃຫ້ແກ່ທັງສອງຄອບຄົວນັ້ນ ບໍ່ວ່າຊິເປັນເຂົ້ານ້ຳ ເຄື່ອງແຫ້ງວ່າຊັ້ນຊະ ທີ່ວ່າກິນໄດ້ ເປັນໝີ່ບໍ ຫຼືວ່າສັງກະສີມຸງເຮືອນ ເພາະວ່າເຮືອນລາວຫຼັງນ້ອຍໆເດ້ພີ່ນ້ອງເອີຍ. ນີ້ຄືຄອບຄົວທີ່ວ່າສອງຄົນເພິ່ນໄດ້ຮັບເນາະພີ່ນ້ອງເນາະ. ກໍຢຽວຢາຈິດໃຈເພິ່ນ ເພິ່ນຊື້ໄປ 17,819,000 ກີບ ແລ້ວກໍເງິນຍັງເຫຼືອຢູ່ 269,810,000 ກີບເນາະ. ແລ້ວກໍເພິ່ນໃຫ້ທັງສອງຄົນ ໃຫ້ທັງສອງຄອບຄົວ ຄົນລະ 134,905,000 ກີບ. 134 ລ້ານພີ່ນ້ອງ. ໂອ້ຍ ສາທຸ ບ່າວໄຊດີໃຈເດ້ເນາະ ທີ່ວ່າທັງສອງຄອບຄົວ ເຖິງວ່າເພິ່ນຂາດເສົາຫຼັກໄປແລ້ວເນາະ ແຕ່ວ່າກໍສັງຄົມທີ່ວ່າອີ່ດູສົງສານ ອີ່ດູໂຕນເພິ່ນວ່າຊັ້ນຊະ ດູໂຕນເພິ່ນ ແລ້ວກໍມອບເງິນໃຫ້ເພິ່ນໄດ້ໄປຕັ້ງໂຕ ເພາະວ່າອີກຢ່າງເພິ່ນກໍມີລູກອີກ. ຄິດໄລ່ເປັນເງິນໄທກໍຖືກຢູ່ ຄົນໜຶ່ງກໍປະມານ 200,000 ກັບໝື່ນກວ່າໆເນາະພີ່ນ້ອງເນາະ 200,000 ບາດກັບໝື່ນກວ່າໆ ພີ່ນ້ອງ ເພາະເງິນ 130 ປາຍລ້ານ ກະຊິປະມານນີ້ພີ່ນ້ອງເອີຍ. ນີ້ຄືເຈ້ໜອມທີ່ວ່າເພິ່ນເວົ້າໄດ້ເຮັດໄດ້ເນາະພີ່ນ້ອງເນາະ. ໂອ້ ດີໃຈແຮງບ່າວໄຊນີ້ນະ ບໍ່ຄືຄົນອື່ນເນາະ ບາງຄົນອື່ນກໍບໍ່ໂປ່ງໃສວ່າຊັ້ນຊະ ແຕ່ວ່າເຈ້ໜອມນີ້ໂປ່ງໃສ ຂາວສະອາດ ສະລິບການໂອນ ສະລິບການຊື້ ມີເບິດທຸກຢ່າງ. ບ່າວໄຊນີ້ດີໃຈແຮງ ດີໃຈແຮງພີ່ນ້ອງເອີຍ. ແລ້ວກະພີ່ນ້ອງທາງຝັ່ງໄທເດ້ຄັບ ຮູ້ສຶກເປັນຈັ່ງໃດ? ຮູ້ສຶກຄືກັນກັບບ່າວໄຊບໍ່? ພີ່ນ້ອງທາງຝັ່ງໄທທີ່ວ່າຕິດຕາມຂ່າວນີ້ມາເນາະ ທຸກໆຄົນກໍຊິເຫັນເຈ້ໜອມເນາະ ເພິ່ນເປັນຄົນໂຕນ້ອຍໆ ອາຍຸ 19 ປີ ແຕ່ວ່າມີຄວາມສາມາດເກັ່ງກວ່າຜູ້ຊາຍວ່າຊັ້ນຊະ ຂຶ້ນເຂົາລົງເຂົາ ຊ່ວຍວຽກຊ່ວຍງານຜູ້ທີ່ວ່າກູ້ໄພ ແລ້ວກໍຊ່ອຍຜູ້ທີ່ວ່າປະສົບໄພວ່າຊັ້ນຊະ. ເຈ້ໜອມນັ້ນດີກວ່າຄົນອື່ນເນາະ ດີກວ່າເຖົ້າ QR ບໍ່ວ່າດີກວ່າ ດີກວ່າທຸກໆ ໂອ້ ບໍ່ຢາກເວົ້າພີ່ນ້ອງ ເວົ້າບໍ່ອອກ ມັນຄວາມດີມັນຝັງຢູ່ໃນໃຈວ່າຊັ້ນຊະ. ເວົ້າອອກໄປກໍຖືວ່າເຮົາຮັບຮູ້ແລ້ວ ເຮົາເຫັນດ້ວຍຕົວເອງວ່າຊັ້ນຊະພີ່ນ້ອງ. ເພິ່ນດີແຮງ ເຈ້ໜອມນັ້ນຊ່ວຍທຸກຢ່າງເນາະ ຄວາມສະອາດຄວາມໂປ່ງໃສ ບໍ່ຄື QR ທີ່ເອົາໄປແປະໄດ ເພິ່ນວ່າອາສາກູ້ໄພເພື່ອປະຊາຊົນຫຍັງຫັ້ນນະ. ແຕ່ວ່າຕອນນີ້ຍັງເປັນຂ່າວຢູ່ ແຕ່ວ່າມິດງຽບໄປເນາະ ບໍ່ທັນອອກມາຕອບໂຕ້ ເພາະວ່າຄົນມີຄວາມຜິດກໍຊິປະມານນັ້ນ ພີ່ນ້ອງກໍປ່ອຍໄປກ່ອນ. ແຕ່ວ່າຕອນນີ້ມາເວົ້າເລື່ອງເຈ້ໜອມເນາະພີ່ນ້ອງເນາະ. ເຈ້ໜອມນີ້ເພິ່ນຕອນນີ້ເພິ່ນກໍຖືວ່າໄປມອບໃຫ້ສຳເລັດເສັດສິ້ນເບິດແລ້ວເນາະ ທຸກສິ່ງທຸກຢ່າງແມ່ນໂປ່ງໃສເບິດເພິ່ນເນາະ ເພິ່ນບໍ່ເອົາເງິນຈັກກີບວ່າຊັ້ນຊະ. ສຳລັບເຈ້ໜອມນີ້ເດີນທາງກາງຄ່ຳກາງຄືນ ຄືນບໍ່ໄດ້ຢືນ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ ຫົນທາງກໍຍາກຍາກ ຊານຊິໄປຮອດບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ແລ້ວກໍມີບາງຄົນທີ່ວ່າຖາມບ່າວໄຊວ່າ ຄອມເມັນຢູ່ໃນຢູທູບບ່າວໄຊນີ້ແຫຼະ ວ່າຢາກໄປບໍລິຈາກ ຢາກເອົາທີ່ຢູ່ວ່າຊັ້ນຊະ ຢາກເອົາທີ່ຢູ່ຂອງທັງສອງຄອບຄົວເຂົາອີ່ຕົນ. ບ່າວໄຊກໍດີໃຈນຳເນາະ ທີ່ວ່າເຫັນ ຄົນໄທທີ່ວ່າຄອມເມັນມາແບບນີ້ ເພິ່ນວ່າເພິ່ນຢາກຊ່ວຍຢາກຊ່ອຍ ແຕ່ວ່າບ່າວໄຊຖ້າວ່າຢາກຊ່ອຍເນາະ ກໍເພິ່ນຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ຕິດຕໍ່ທາງເຈ້ໜອມພຸ້ນແຫຼະ. ສຳລັບບ່າວໄຊເນາະ ມັນຈະຊິຮອດຊິເຖິງ ແຕ່ຄົນອື່ນບ່າວໄຊບໍ່ເຊື່ອວ່າຊັ້ນຊະ ບໍ່ເຊື່ອ ເພາະວ່າເຮົາກໍເຫັນຫຼາຍໆຢ່າງທີ່ມັນເກີດຂຶ້ນໃນສັງຄົມຫັ້ນນະ ເຫັນບໍ່ ທີ່ວ່າເປີດຮັບ QR ບໍລິຈາກແລ້ວກໍມິດງຽບໄປເລີຍ. ແຕ່ວ່າເຈ້ໜອມເພິ່ນເຮັດແທ້ທຳຈິງເນາະພີ່ນ້ອງເນາະ ນີ້ເດ້ ເພິ່ນເຮັດແທ້ທຳຈິງ ຈຳນວນເງິນທີ່ວ່າເພິ່ນໄດ້ມາເນາະ ຖືວ່າລະອຽດລະອໍເບິດທຸກຢ່າງ. ຫຼັງຈາກທີ່ວ່າຮັບເງິນເນາະ ມອບເງິນແລ້ວ ມອບສິ່ງຂອງທີ່ວ່າທາງເຈ້ໜອມຊື້ໃຫ້ທັງສອງຄອບຄົວເນາະ ທີ່ວ່າຢູ່ທີ່ບ້ານພັນໄຊວ່າຊັ້ນຊະ ທັງສອງຄອບຄົວໄດ້ຮັບແລ້ວຮຽບຮ້ອຍແລ້ວ ມື້ນີ້ກໍມີການສູ່ຂວັນຜູກແຂນຮັບຂວັນເຈ້ໜອມອີກເນາະພີ່ນ້ອງເນາະ. ເພາະວ່າເຈ້ໜອມເພິ່ນເປັນຄົນທີ່ວ່າລຸຍທຸກສະຖານະການ ເຫດການຊິເປັນຈັ່ງໃດກໍຕາມເນາະ ແຕ່ວ່າເຈ້ໜອມນີ້ສູ້ບໍ່ຖອຍ. ສະນັ້ນເຂົາເຫັນຄຸນງາມຄວາມດີເນາະ ຄົນດີເຮົາເນາະ ແນ່ນອນວ່າເພັດເມັດງາມເນາະ ງົມມາຈາກຕົມຈັ່ງໃດກໍເປັນເພັດຢູ່ແລ້ວ ມີຄ່າຢູ່ແລ້ວ. ເມື່ອເປັ່ງແສງອອກມາເນາະ ເມື່ອທຸກໆຄົນເຫັນໃນຄວາມຕັ້ງໃຈ ໃນຄວາມຈິງໃຈ ໃນຄວາມໂປ່ງໃສຂອງເພິ່ນຫັ້ນເນາະ ສາວນ້ອຍໃຈເກີນຮ້ອຍວ່າຊັ້ນຊະ ອິນຟລູເອນເຊີຄົນດັງອີກພີ່ນ້ອງ ອິນຟລູເອນເຊີຄົນດັງ ແລ້ວກໍຜູ້ໃດທີ່ວ່າໃນຊ່ວງນີ້ມີຜູ້ໃດຢັບຢັ້ງສາວໜອມໄດ້ເນາະ ຫຼືວ່າເຈ້ໜອມໄດ້ພີ່ນ້ອງ. ຕອນນີ້ເພິ່ນກໍໄດ້ທຳພິທີສູ່ຂວັນ ແລ້ວກໍຜູກແຂນເນາະ ຜູກແຂນຕາມຮີດຄອງປະເພນີເນາະພີ່ນ້ອງເນາະ. ເຂົາກໍສູ່ຂວັນຜູກແຂນ ແລ້ວກໍມີຫຼາຍໆຄົນທີ່ມາຮັບ ມາເປັນສັກຂີພະຍານນຳກັນໃນການຮັບເງິນໃນເທື່ອນີ້ນະ. ທັງສອງຄົນກໍຖືວ່າເພິ່ນກໍມີຄວາມທຸກໃຈຫຼາຍເນາະພີ່ນ້ອງເນາະ ເພາະວ່າສາມີກໍຈາກໄປ ເວົ້າງ່າຍໆຊະ ຈາກເພິ່ນໄປນະ ແບບທໍລະມານເນາະນະ. ການຈາກກັນບໍ່ວ່າຊິຈາກເປັນຫຼືຈາກຕາຍ ແຕ່ວ່າກໍຈາກກັນຢູ່ດີ. ແຕ່ວ່າຈາກແບບນີ້ນີ້ ໂອ້ ໂຄດທໍລະມານເລີຍເນາະ ແບບວ່າການທີ່ວ່າຂ້າກັນທັງເປັນເລີຍວ່າຊັ້ນຊະ. ເຈ້ໜອມເພິ່ນກໍຄິດເຫັນເນາະ ເພິ່ນກໍເປີດບໍລິຈາກ 30,000 ກີບເທົ່ານັ້ນໄດ໋ພີ່ນ້ອງ. ເພິ່ນບໍ່ໄດ້ບໍລິຈາກຫຼາຍ ເພິ່ນບໍ່ໄດ້ບໍລິຈາກຫຼາຍ ບໍ່ໃຫ້ທຸກຄົນບໍລິຈາກຫຼາຍ ບໍລິຈາກສ່ຳກຳລັງສ່ຳທີ່ເຮົາມີ 30,000 ກີບກໍຊິປະມານ ເປັນເງິນໄທກໍຊິ 50 ບາດເນາະພີ່ນ້ອງເນາະ. ຕົກເປັນເງິນໄທເຮົາກໍຊິ 50 ບາດ. ເຈ້ໜອມເພິ່ນກໍເຮັດໄດ້ວ່າຊັ້ນຊະ ໄດ້ຮັບເງິນບໍລິຈາກຢູ່ 200 ປາຍລ້ານ ຫຼືວ່າ 288 ລ້ານກີບ ລວມທັງເບິດ ລວມທັງເບິດກ້ຽງເນາະພີ່ນ້ອງເນາະ. ລວມເບິດກ້ຽງ ແລ້ວກໍເພິ່ນໃຫ້ໄປແບ່ງໃຫ້ທັງສອງຄົນ ຄອບຄົວໜຶ່ງ 134 ລ້ານພີ່ນ້ອງ 134,905,000 ກີບ ແບ່ງກັນຄົນເຄິ່ງໂດຍຊະ ທໍ່ກັນເບິດ ເພື່ອໃຫ້ໄປສ້າງເນາະພີ່ນ້ອງເນາະ. ເພື່ອໃຫ້ໄປສ້າງເຮັດເຮືອນເຮັດຊານ ເພື່ອໃຫ້ໄປຕັ້ງໂຕວ່າຊັ້ນຊະ ເພື່ອໃຫ້ໄປຕັ້ງໂຕ. ແຕ່ວ່າບ່າວໄຊກໍຈັ່ງໃດກໍຕາມເນາະ ກໍສູ້ຕໍ່ໄປຫັ້ນແຫຼະ ເພາະວ່າຊີວິດຂອງເຮົາເນາະພີ່ນ້ອງເນາະ ຜູ້ທີ່ວ່າຍັງຢູ່ກໍດີ້ນລົນສູ້ຕໍ່ໄປ ແລ້ວກໍມີພາລະ. ແຕ່ວ່າສຳລັບບ່າວໄຊຄິດນີ້ ເພິ່ນຊິລຳບາກທຸກຍາກບໍ່? ສຳລັບບ່າວໄຊທຸກຍາກເນາະ ເພາະວ່າຂາດເສົາຫຼັກຂອງຄອບຄົວ ອີກຢ່າງກໍມີລູກນ້ອຍອີກ ບາງຄົນ ບາງຄອບຄົວກໍມີລູກສອງຄົນ ບັດອີກຜູ້ໜຶ່ງເນາະ ກໍມີເບິ່ງແມ່ໃຫຍ່ ເບິ່ງແມ່ ແລ້ວກໍມີລູກຢູ່ໃນທ້ອງກຳລັງໄດ້ 3 ເດືອນວ່າຊັ້ນຊະ ຍັງບໍ່ທັນອອກ ແຕ່ວ່າມີລູກ. ບັດນີ້ອີກຜູ້ໜຶ່ງກໍລູກໄດ້ 8 ເດືອນວ່າຊັ້ນຊະ ແລ້ວກໍອີກຜູ້ໜຶ່ງເພິ່ນມີລູກສອງຄົນເນາະ ລູກ 8 ເດືອນ ແລ້ວກໍລູກເພິ່ນອີກຜູ້ໜຶ່ງປະມານຈັກປີ ບ່າວໄຊກໍບໍ່ຮູ້ ປະມານ 4-5 ປີນີ້ແຫຼະ ປະມານນີ້ແຫຼະເນາະ. ແຕ່ວ່າຖືວ່າເຈ້ໜອມເພິ່ນກໍໄດ້ໄປບັນເທົາທຸກໃຫ້ທັງສອງຄອບຄົວນັ້ນຫຼາຍເຕີບ. ສຳລັບບ່າວໄຊຄືວ່າຫຼາຍເຕີບໄດ໋ ບ່າວໄຊຫາເງິນ 300 ກວ່າລ້ານ ບໍ່ແມ່ນງ່າຍໆເນາະພີ່ນ້ອງເນາະ. ເຂົ້າປ່າລຸຍເຂົາ ໂອ້ ຊ່ຳຊິໄດ້ເງິນບໍ່ແມ່ນເລື່ອງງ່າຍໆເດີ້. ແຕ່ວ່າຖ້າວ່າໄດ້ເງິນແບບນີ້ ທຸກຄົນຕ້ອງການບໍ່? ຈາກການສູນເສຍວ່າຊັ້ນຊະ ຈາກການສູນເສຍຄົນທີ່ວ່າເຮົາຮັກໄປ ທຸກຄົນກໍບໍ່ປາດຖະໜາດອກ ເງິນ 100 ລ້ານ 1,000 ລ້ານກໍບໍ່ຢາກເອົາ. ແຕ່ວ່າເມື່ອມັນເກີດຂຶ້ນແລ້ວເນາະພີ່ນ້ອງເນາະ ເຮົາກໍຮັບເອົາດີກວ່າ ເພື່ອວ່າຢຽວຢາຈິດໃຈເຮົາເອງ ແລ້ວກໍເພື່ອວ່າມັນແບ່ງເບົາພາລະເນາະພີ່ນ້ອງເນາະ. ແບ່ງເບົາພາລະບຸກຄົນທີ່ວ່າຈາກເຮົາໄປນະພີ່ນ້ອງ. ຂໍອະນຸຍາດ ຂໍອະໄພນຳເນາະພີ່ນ້ອງເນາະ. ສຽງລົດອາດຊິດັງແດ່ ເພາະວ່າບ່າວໄຊກໍຢູ່ຮິມຫົນທາງເນາະພີ່ນ້ອງເນາະ. ແຕ່ວ່າເປັນຈັ່ງໃດກໍຕາມເນາະ ບ່າວໄຊກໍຍັງຊື່ນຊົມນ້ຳຈິດນ້ຳໃຈຂອງເຈ້ໜອມເນາະ ເພິ່ນຊ່ອຍອີ່ຫຼີວ່າຊັ້ນຊະ. ແລ້ວກໍໃຫ້ທຸກຄົນທີ່ວ່າໄດ້ອະນຸໂມທະນາບຸນນຳເພິ່ນວ່າຊັ້ນຊະ ຊ່ວຍກໍຖືວ່າໄດ້ບຸນເນາະ ຊ່ວຍຮ່ວມດ້ວຍຊ່ວຍກັນເນາະ. ບ່າວໄຊກໍສາທຸເນາະ ຍົກມືໃສ່ຫົວອີ່ຫຼີ ເພາະວ່າເປັນບຸນອີກຢ່າງໜຶ່ງນະ ທີ່ວ່າຊ່ອຍຄົນທຸກຍາກ ແລ້ວກໍໃຫ້ເຂົາໄດ້ມີຄວາມສຸກ ບັນເທົາທຸກຂອງເຂົາ ເຮົາກໍມີຄວາມສຸກໃຈ. ແຕ່ສຳລັບເຈ້ໜອມນີ້ ບ່າວໄຊຊື່ນຊົມເລີຍວ່າເປັນທີໜຶ່ງໃນໃຈຂອງບ່າວໄຊເນາະ. ເປັນອິນຟລູເອນເຊີດ້ວຍ ເປັນຄົນດັງທີ່ວ່າເຮັດແທ້ທຳຈິງ ເວົ້າຈິງ ສູ້ຊົນເບິດທຸກສິ່ງທຸກຢ່າງວ່າຊະ ຂຶ້ນພູລົງເຂົາ ເອົາເຄື່ອງຈັກບັກໃຫຍ່ໄປຊ່ອຍເຂົາດູດນ້ຳອອກ. ເຈ້ໜອມຄືຊິໄດ້ບຸນຫຼາຍ. ອີກຢ່າງເຈ້ໜອມເພິ່ນວ່າ ເພິ່ນເອງເປັນຄົນທີ່ວ່າມັກທຳບຸນ ສ້າງບຸນສ້າງກຸສົນ ສ້າງບຸນສ້າງກຸສົນ. ເພິ່ນກໍມີຄວາມຫວັງ ແລ້ວກໍມີຄວາມປາດຖະໜາດີເນາະ ຄິດຢາກຊ່ອຍ ຄວາມເພິ່ນຄິດຢາກຊ່ອຍຫັ້ນນະພີ່ນ້ອງ. ຕອນທີ່ວ່າກູ້ໄພເຂົາກັບ ເພິ່ນກໍຍັງວ່າຊິເອົາ ຕອນນັ້ນຊິເອົາໝໍຜີມາພຸ້ນນະ ມາເຮັດພິທີ ບາງທີຄວາມເພິ່ນຢາກຊ່ອຍເນາະ ແຕ່ມັນກໍມີລາງບອກເຫດຫຼາຍສິ່ງຫຼາຍຢ່າງ. ແຕ່ວ່າສຳລັບເຈ້ນ້ອມແລ້ວ ສ່ຳນີ້ບ່າວໄຊກໍວ່າເພິ່ນຊ່ອຍຫຼາຍແລ້ວ ເຮັດໄດ້ດີທີ່ສຸດແລ້ວສຳລັບບ່າວໄຊນີ້. ແລ້ວກໍມີບາງຄົນກຸ່ມໜຶ່ງເນາະ ທີ່ວ່າລາມາເພິ່ນ ແລ້ວກໍບໍ່ພໍໃຈເພິ່ນເນາະ. ແຕ່ວ່າເພິ່ນຢາກໃຫ້ເອົາໂຕນັ້ນມາເປີດເຜີຍ ເອົາໂຕນັ້ນມາວ່າ ເງິນເຂົາໂອນເຂົ້າ 200,000 ບາດໄປໃສ ໂນ່ນນີ້ນັ້ນ ວ່າຊັ້ນຊະ ຫຼາຍສິ່ງຫຼາຍຢ່າງ. ແຕ່ວ່າເຈ້ນ້ອມກໍມາເປີດເຜີຍ ເປີດໃຫ້ເບິ່ງເບິດສະລິບໃນການໂອນຫຍັງທຸກສິ່ງທຸກຢ່າງກະຈ່າງແຈ້ງ. ຖືວ່າມື້ນີ້ເພິ່ນເຮັດໄດ້ວ່າຊັ້ນຊະ ທຸກຄົນກໍມີແຕ່ຊົມເຊີຍ ຍ້ອງຍໍຊົມເຊີຍ. ສຳລັບຄົນແບບນີ້ນີ້ ຢູ່ໃສກໍຈະເລີນ ຢູ່ໃສມີຄົນຮັກຄົນແພງຄົນຫອມເນາະພີ່ນ້ອງເນາະ. ເປັນຄົນທີ່ວ່າລັ່ງລວຍແລ້ວ ງາມພ້ອມ ສວຍພ້ອມວ່າຊັ້ນຊະ ບໍ່ພໍຍັງນ້ຳໃຈດີ ນ້ຳໃຈງາມ ງາມຫຼາຍ ຊິໄປສູ້ງາມນ້ຳໃຈພີ່ນ້ອງ. ນີ້ຄືສາວນ້ອມ ຫຼືວ່າເຈ້ນ້ອມ ເພິ່ນງາມທາງນ້ຳໃຈເນາະ ຄິດຊ່ວຍເຫຼືອຄົນເນາະພີ່ນ້ອງເນາະ. ບຸນນີ້ບ່າວໄຊເຊື່ອວ່າຍ່ອມຮັກສົມຮັກສາເພິ່ນ ແລະເພິ່ນຍ່ອມເດີນທາງຕະຫຼອດປອດໄພ ດ້ວຍການອວຍພອນທີ່ວ່າໄດ້ສູ່ຂວັນຜູກແຂນເນາະ ຕາມຮີດຕາມຄອງ ຕາມປະເພນີຂອງເຮົາເນາະ. ບ່າວໄຊກະຂໍເປັນກຳລັງໃຈໃຫ້ເພິ່ນອີກດວງໜຶ່ງເນາະພີ່ນ້ອງເນາະ. ເບິດທັງຫົວໃຈບ່າວໄຊມອບໃຫ້ເດີເນາະ ແລ້ວກະທັງຄົນລາວເຮົາເນາະ. ຄົນແບບນີ້ເນາະ ຄວນຍ້ອງຍໍຊົມເຊີຍເນາະພີ່ນ້ອງເນາະ. ຄວນຈົດຈຳໄວ້ວ່າຊັ້ນຊະ ບໍ່ຄືທ້າວ QR ເດ້ເນາະພີ່ນ້ອງເນາະ. ທ້າວ QR ນີ້ມິດໄປເລີຍ ຕອນນີ້ຖືວ່າມີຄວາມຜິດແລ້ວເນາະ. ຄັນຄົນທີ່ບໍ່ມີຄວາມຜິດຄືແບບເຈ້ນ້ອມ ມີຄົນມາໃສ່ຮ້າຍປ້າຍສີລາວນີ້ ລາວຕອບໂຕ້ເລີຍ ລາວເວົ້າເລີຍ ເພາະວ່າເຂົາມີຫຼັກຖານ ແລ້ວກະເຂົາບໍ່ຢ້ານວ່າຊັ້ນຊະ. ຄວາມຈິງຄືຄວາມຈິງ ຄວາມຈິງຄືສິ່ງບໍ່ຕາຍວ່າຊັ້ນຊະ. ຄວາມບໍລິສຸດໃຈຂອງເຮົາມີ ແຕ່ວ່າບຸກຄົນນະ ເຮົາກໍລອງຕິດຕາມຂ່າວເບິ່ງວ່າມັນເປັນຈັ່ງໃດຕອນຕໍ່ໄປເນາະ. ຈັ່ງມາເບິ່ງນຳກັນເນາະ ທຸກສິ່ງທຸກຢ່າງ ກໍຄືວ່າຫັ້ນແຫຼະ ຜູ້ໃດເຮັດແບບໃດກໍໄດ້ແບບນັ້ນ. ກຳຄືການກະທຳ ເຮົາທຳແບບໃດໃນປັດຈຸບັນ ອະນາຄົດເຮົາກໍຊິໄດ້ແບບນັ້ນ. ເຮົາສໍ້ໂກງຄົນອື່ນ ເຮົາສໍ້ໂກງຄົນອື່ນ ຫຼອກລວງຄົນອື່ນ ເອົາຂອງຄົນອື່ນມາເປັນຂອງຕົວເອງ ອ້າງສິດທິຄົນອື່ນ ໂດຍທີ່ວ່າຄົນອື່ນເຮັດ ເຮົາບໍ່ເຮັດຫັ້ນນະ ອ້າງຜົນປະໂຫຍດຂອງຄົນອື່ນມາໃຫ້ປະໂຫຍດຂອງຕົວເອງວ່າຊະ. ບຸກຄົນແບບນັ້ນພີ່ນ້ອງເອີຍ ຍ່ອມໄດ້ຮັບຜົນກຳຂອງເຂົາຄືຈັ່ງຊີ້ແຫຼະ ແມ່ນບໍ່ລະ? ກຳກໍນຳຕອບສະໜອງ. ມີຄົນມາໃສ່ຮ້າຍປ້າຍສີເພິ່ນ ເປັນຈັ່ງໃດລະ? ເພິ່ນຢູ່ບໍ່ໄດ້ແມ່ນບໍ່ລະ? ສັງຄົມໂຈມຕີເພິ່ນ ບັດນີ້ໄປເຮັດເອົາຜົນງານຂອງຄົນອື່ນມາຂຽນເປັນຜົນງານຂອງຕົວເອງວ່າຊັ້ນຊະ. ແລ້ວກໍສຸດທ້າຍບັດນີ້ ຄັນວ່າເຮົາເຮັດບໍ່ດີບໍ່ງາມແລ້ວນີ້ ເຮົາກໍບໍ່ກ້າອອກມາເວົ້າ ເພາະວ່າເຮົາມີຄວາມຜິດ. ສະນັ້ນຍອມຮັບຜິດດີກວ່າ. ຖ້າວ່າເປັນບ່າວໄຊເນາະ ຍອມຮັບຜິດ ແຕ່ວ່າກໍຢູ່ຍາກເດ້ວ່າຊັ້ນຊະ. ຢູ່ຍາກ ເພາະວ່າຄັນຄົນບໍ່ດີແລ້ວ ເຮັດຫຍັງມັນກໍບໍ່ດີພີ່ນ້ອງເອີຍ. ເຮັດຫຍັງກໍຖືວ່າມັນເຮັດຜິດໄປແລ້ວຫັ້ນນະ. ອີກຢ່າງມັນບໍ່ຜິດຊະໜຶ່ງ ມັນຜິດລະດັບໃຫຍ່ເລີຍຫັ້ນນະວ່າຊັ້ນຊະ. ເຮັດແບບວ່າໃຫ້ສັງຄົມເຂົາຍອມຮັບບໍ່ໄດ້ນະ ມັນກະຢູ່ຍາກ ບໍ່ຄືເຈ້ນ້ອມເດ້ພີ່ນ້ອງ. ຄັນເຈ້ນ້ອມ ເພາະວ່າມັນໂປ່ງໃສ ເພິ່ນໂປ່ງໃສ ແລ້ວກະເຮັດຫຍັງທຳຫຍັງ ມັນກະຄົນກະຮັກກະແພງແບບນີ້ຫັ້ນນະ. ແນ່ນອນວ່າທຸກຄົນຍ່ອມຍ້ອງຍໍຊົມເຊີຍບ່າວໄຊວ່າ ເຈ້ນ້ອມນີ້ຄວນໄດ້ໄວ້ຍ້ອງຍໍໃນການເຮັດພາລະກິດນີ້. ດີກວ່າທັງທີ່ວ່າເພິ່ນເວົ້າວ່າທ້າວ QR ໄປໄດ້ໄວ້ຍ້ອງຍໍໂດຍທີ່ບໍ່ໄດ້ເຮັດອີ່ຫຍັງ. ເຈ້ນ້ອມນີ້ຄວນໄປໄດ້ເບິດຮອດສອງໃບພຸ້ນຊະ ແທນທີ່ທັງສອງຄົນ. ສຳລັບບ່າວໄຊຄິດໄດ້ ແຕ່ວ່າເຫດການມັນຊິເປັນຈັ່ງໃດໃນຕອນຕໍ່ໄປ ກໍລໍຕິດຕາມຊົມນຳກັນເດີຄັບພີ່ນ້ອງ.